ເຈົ້າ ຂ່າວໄລຍະທີສອງນີ້ ມາຕິດຕາມເບິ່ງຂ່າວການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ສະພາແຫ່ງຊາດຊຸດທີ 10 ພາຍຫຼັງທີ່ດຳເນີນມາເປັນເວລາ 5 ວັນ, ກອງປະຊຸມດັ່ງກ່າວນີ້ກໍໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ພາຍຫຼັງດຳເນີນກອງປະຊຸມມາເປັນເວລາ 5 ວັນ, ແຕ່ວັນທີ 6 ຫາວັນທີ 10 ກໍລະກົດ 2026, ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ, ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີການນຳພັກລັດ, ອະດີດການນຳພັກລັດ, ຄະນະລັດຖະບານ ແລະ ບັນດາສະມາຊິກສະພາແຫ່ງຊາດເຂົ້າຮ່ວມ. ກ່ອນພິທີອັດກອງປະຊຸມຢ່າງເປັນທາງການ, ບັນດາສະມາຊິກສະພາແຫ່ງຊາດໄດ້ຮັບຮອງ ແລະ ລົງຄະແນນສຽງເອົາຮ່າງກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ແລະ ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດສ້າງໃໝ່ ແລະ ສອງຮ່າງມະຕິສະພາແຫ່ງຊາດ ບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງລັດຖະບານ ແລະ ມະຕິວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ດ້ວຍຄະແນນສຽງສ່ວນຫຼາຍ. ຈາກນັ້ນ, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານກອງປະຊຸມ ໄດ້ກ່າວສຸນທອນພົດອັດກອງປະຊຸມຢ່າງເປັນທາງການ, ເຊິ່ງກອງປະຊຸມໄດ້ພິຈາລະນາ ແລະ ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ, ເປັນຕົ້ນຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ພິຈາລະນາຮັບເອົາກົດໝາຍຈຳນວນສອງສະບັບ ຄືກົດໝາຍວ່າດ້ວຍຄັງເງິນແຫ່ງລັດສະບັບປັບປຸງ ແລະ ກົດໝາຍວ່າດ້ວຍງົບປະມານແຫ່ງລັດສະບັບສ້າງໃໝ່. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ຮັບຄວາມສຳເລັດຢ່າງຈົບງາມຄືດັ່ງກ່າວນັ້ນ, ກໍຍ້ອນການຊີ້ນຳຢ່າງໃກ້ຊິດຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຍ້ອນຄວາມຊອບສູງຂອງລັດຖະບານ, ບັນດາກະຊວງ, ອົງການ, ຂະແໜງການກ່ຽວຂ້ອງ ແລະ ປະສານສົມທົບກົມກ່ຽວລະຫວ່າງລັດຖະບານ ແລະ ສະພາແຫ່ງຊາດ. ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງບັນດາທ່ານການນຳພັກ ແລະ ລັດ, ສູນກາງແນວລາວສ້າງຊາດ, ສະຫະພັນລຸ້ນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາທ່ານ, ບັນດາສະຫາຍທີ່ໃຫ້ກຽດເຂົ້າຮ່ວມ ແລະ ຕິດຕາມກອງປະຊຸມພວກເຮົາໃນຄັ້ງນີ້ຢ່າງຈົດຈ່ອ ແລະ ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນມາຍັງກອງປະຊຸມຢ່າງຫຼວງຫຼາຍພາຍມາກ. ໃນໂອກາດທີ່ອັນສະຫງ່າລາສີນີ້, ຂ້າພະເຈົ້າໃນນາມປະທານກອງປະຊຸມ ຂໍປະກາດປິດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈຫຼາຍໆ.